ສະບາຍດີ, ມື້ນີ້ຂ້າພະເຈົ້າ ຄຳໄລ ອັນນີ້ຈະມາເຮັດການທົດລອງກ່ຽວກັບກົດແລະເບສ ໂດຍທີ່ຂາດນ້ຳຫຼໍ່ອັນຊັນ. ອຸປະກອນມີ ຈະມີນ້ຳຫຼໍ່ອັນຊັນ, ນ້ຳແຊມພູ, ນ້ຳໝາກນາວ, ນ້ຳສະບູ, ເຊິ່ງວ່າຈະເປັນແນວໃດນັ້ນ ມາຕິດຕາມພ້ອມກັນເລີຍ. ເຮົາຈະມາເລີ່ມການທົດລອງກັນເລີຍເນາະ, ເຊິ່ງວ່າເຮົາມີໂປຣແກຣມແມ່ນນ້ຳຫຼໍ່ອັນຊັນ ທີ່ວ່າເຮົາບໍ່ໄດ້ມີຫຍັງເຈືອປົນເທື່ອ. ເລີ່ມເຮົາ ໜຶ່ງ ເຮົາເອົານ້ຳແຊມພູໃສ່ກັບນ້ຳຫຼໍ່ອັນຊັນ ເຮົາຈະເຫັນວ່າຈະເປັນລັກສະນະໃດ. ສອງ ແມ່ນເຮົາຈະເອົານ້ຳໝາກນາວ. ສາມ ແມ່ນນ້ຳແຊມພູ. ເຮົາຈະເຫັນຄວາມແຕກຕ່າງລະຫວ່າງຈອກທີໜຶ່ງກັບຕົວແບບເຮົາເນາະ, ມັນຈະເປັນອອກສີຟ້າອົມຂຽວ ຫຼືວ່າອອກເປັນສີຟ້າເນາະ. ອັນນີ້ຖ້າເປັນສີຟ້າອົມຂຽວຈະເປັນເບສ. ຈອກທີສອງເຮົາແມ່ນນ້ຳໝາກນາວ ທີ່ເຮົາຈະປົນ ຈະເປັນສີມ່ວງ, ສີມ່ວງເຮົາຈະເປັນກົດເນາະ, ກົດຈະອອກເປັນສີມ່ວງ. ສາມ ນ້ຳສະບູ, ນ້ຳສະບູເຮົາກໍຈະອອກເປັນສີຟ້າອົມຂຽວກັນ ເຊິ່ງວ່າຈະເປັນເບສ. ເຮົາສາມາດສະຫຼຸບໄດ້ວ່າ ໂຕທີ່ເປັນກົດເນາະ ຈະມີຄ່າ pH ຕ່ຳກວ່າ 7 ຄືຈະອອກສີມ່ວງ. ຖ້າຄ່າ pH ສູງກວ່າ 7 ຈະເປັນເບສ ຈະອອກສີຟ້າ ຫຼື ສີຟ້າອົມຂຽວ. ເຊິ່ງໄດ້ແກ່ ເປັນກົດໄດ້ແກ່ ນ້ຳໝາກນາວ, ນ້ຳໝາກກ້ຽງ, ນ້ຳສົ້ມສາຍຊູ, ແລະ ທີ່ເປັນລົດສົ້ມ. ເບສໄດ້ແກ່ ສະບູ, ຢາສີຟັນ, ຢາສະຜົມ ແລະ ສິ່ງທີ່ເປັນຟອງຈະມີລົດຝາດເນາະ, ແຕ່ວ່າກົດຈະມີລົດສົ້ມ. ທາງການທົດລອງຂອງຂ້າພະເຈົ້າມາກະໝົດພຽງເທົ່ານີ້ເນາະ. ຂອບໃຈ. ບໍ່ເປັນ ການແຕ່ງຕົວ ບໍ່ເອົາເລີຍ. ທາງການສະຫຼຸບຂອງຂ້າພະເຈົ້າ.